ທ່ານຜູ້ຊົມເອີຍ ມາເບິ່ງອີກບ່ອນໜຶ່ງເດີ ພໍ່ບ້ານພາເລາະລະ ໄດ້ອອກຈາກຖ້ຳປາເສື່ອມເນາະ ແລ້ວກໍມາເບິ່ງອີກລອບໆຂ້າງໜອງນີ້ລະເນາະ ລະມີຕົ້ນກ້ວຍ ຕົ້ນກ້ວຍເພິ່ນຫຼາຍ ເພິ່ນປູກຕົ້ນກ້ວຍ ຕົ້ນມັນເນາະ ມັນສຳປະຫຼັງນີ້ລະ ມັນຕົ້ນນີ້ລະ ສະຖານທີ່ເພິ່ນກໍກວ້າງຂວາງ ບ່ອນຄ່ອຍໆເຫັນພຸ້ນກະ ມັນເປັນທຳມະຊາດເນາະ ຕົ້ນໄມ້ໃບຫຍ້າເພິ່ນອຸດົມສົມບູນ ມີແຕ່ຕົ້ນໃຫຍ່ໆເນາະ ອັນນັ້ນບ່ອນຫຼຽວເຫັນພຸ້ນລະ ມັນເປັນນ້ຳເດີ ໜອງປາເສື່ອມນັ້ນລະ ໜອງປາເສື່ອມນັ້ນລະ ນ້ຳມັນກໍຊິໄຫຼອອກມາຈາກຖ້ຳພຸ້ນລະເນາະ ແລ້ວມາຕົກໃສ່ໜອງເນາະ ເພິ່ນກໍໄດ້ເຮັດສວນກ້ວຍ ຢູ່ໃນຂ້າງໜອງນີ້ລະເນາະ ກໍສວຍສົດງົດງາມ ເຮົາມາເກັບພາບບັນຍາກາດລອບໆມານີ້ລະ ພູຜາປ່າໄມ້ ອຸດົມສົມບູນ ສວຍສົດງົດງາມ ມັນເປັນໜ້າຫຼິ້ນທ່ອງທ່ຽວເນາະ ຍາມມັນລະດູຮ້ອນ ເຮົາກໍມາຫຼິ້ນຢູ່ສວນເພິ່ນນີ້ ອອກຈາກຖ້ຳຈາກຮູມາແລ້ວກໍມາຫຼິ້ນອີກບ່ອນໜຶ່ງເນາະ ຈະປູສາດກິນເຂົ້າກິນຫຍັງກໍໄດ້ ມາເບິ່ງພ້ອມກັນເລີຍເດີ. ນີ້ລະທ່ານຜູ້ຊົມເອີຍ ຢູ່ໃນລອບໆໜອງນີ້ກໍມີຕົ້ນໄມ້ອີກຕົ້ນໜຶ່ງເນາະ ໃຫຍ່ ໜ້າແມັດພຸ້ນລະ ຄວາມສູງກໍບໍ່ເວົ້າ ມັນເປັນຕົ້ນໄມ້ແຄນເດີ ຢູ່ຄົນລາວເຮົາຮ້ອງນີ້ລະແມ່ນຕົ້ນໄມ້ແຄນ ຄັນປະເທດເພື່ອນບ້ານຄືປະເທດໄທລະເພິ່ນເວົ້າວ່າຕົ້ນນາງຫຍັງ ນາງກະທຽມ ເພິ່ນໄດ້ອະນຸລັກເນາະ ຢູ່ບ້ານເພິ່ນໄດ້ອະນຸລັກ ໄດ້ມາກາບມາໄຫວ້ ຂໍເລກຂໍເບີເນາະ ມັນເປັນຕົ້ນໄມ້ສັກສິດ ແຕ່ລາວເຮົານີ້ລະ ເພິ່ນບໍ່ໄດ້ຖືເດີ ເພິ່ນຖືເອົາແບບວ່າ ມີແຕ່ຖືແຕ່ວ່າຕົ້ນໄມ້ແຄນນີ້ລະເຮັດເຮືອນ ມັນໝັ້ນ ເທົ່າໃດປີ ສອງສາມຊົ່ວຄົນກໍບໍ່ໂດກ ອັນນັ້ນລະຄືພູຄືຜາເດີ ຄືພູຄືຜາ ຢູ່ລອບໆໜອງນີ້ລະ ຕາມພູຜາທີ່ວ່າຖ້ຳປາເສື່ອມນີ້ລະເນາະ ອັນນີ້ກໍຄືໜອງປາເສື່ອມ ຖ້າທ່ານຜູ້ໃດຫາກບໍ່ໄດ້ມາເນາະ ບໍ່ຮູ້ບໍ່ເຫັນ ເບິ່ງຕາມຄລິບພໍ່ບ້ານພາເລາະນີ້ເດີ ໜອງອັນນີ້ລະປາໄດ້ບໍ່ເວົ້າເລີຍ ຫຼາຍ ແຕ່ເພິ່ນບໍ່ໃຫ້ຫາ ບໍ່ໃຫ້ທຳລາຍມັນເນາະ ຈັກເພິ່ນເອົາໄວ້ເຮັດຫຍັງລະ ປາແຕ່ບໍ່ເວົ້າເລີຍ ມີໝົດ ໂຕນ້ອຍໂຕໃຫຍ່ ມາເບິ່ງນຳກັນເດີທ່ານຜູ້ຊົມເດີ ແຫຼ່ງທ່ອງທ່ຽວນີ້ສວຍສົດງົດງາມ ມັນເປັນແຫຼ່ງທ່ອງທ່ຽວທາງທຳມະຊາດເນາະ ມີພູຜາ ປ່າໄມ້ ມີຖ້ຳຫຼາຍນານາຊະນິດນະ ແບບໃດແບບໃດ ມີເມັດຈັກຮູບຫຍັງຈັກຮູບຫຍ້າ ສວຍສົດງົດງາມ ທ່ານຜູ້ຊົມເອີຍ ພຸ້ນລະ ກວ້າງຂວາງໃດ໋ ໜອງບໍ່ໄດ້ຫ້ອມ ທ່ານຜູ້ຊົມເອີຍ ໃນອະນາຄົດຕໍ່ໜ້າ ບາງເທື່ອເພິ່ນກໍຊິເຮັດເປັນຕູບເປັນຜາມນັ່ງຫຼິ້ນຢູ່ໃນນ້ຳພຸ້ນລະເນາະ ແຕ່ເພິ່ນກໍຫາກໍຊິເປີດໝໍ່ໃໝ່ໆນີ້ເນາະ ໃນທ້າຍເດືອນ 4 ນີ້ເນາະ ຫຼັງປີໃໝ່ມາ ຫຼັງປີໃໝ່ມາແລ້ວ ເພິ່ນຈັ່ງໄດ້ເປີດ ເພິ່ນຍັງສ້າງບໍ່ທັນສຳເລັດເນາະ. ການເກັບພາບບັນຍາກາດນີ້ລະເນາະ ພູຜາປ່າໄມ້ ສວນສາລີ ຕົ້ນໄມ້ແຄນ ຫຼືວ່າໜອງປາເສື່ອມນີ້ກະພໍປະມານສ່ຳນີ້ລະເນາະ. ຂໍຈົບຄລິບໄວ້ພຽງສ່ຳນີ້. ໂອກາດໜ້າຈະພາທ່ານຜູ້ຊົມໄປເບິ່ງຫຼາຍບ່ອນອີກ. ສະບາຍດີ.